ມາ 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 ພີ່ນ້ອງ ເຊົ້າກຽວບໍ່ໄດ້ອັບເດດຄລິບດົນໆແລ້ວເນາະ ມື້ນີ້ກໍມາອັບເດດຄລິບໃຫ້ພີ່ນ້ອງເບິ່ງກັນເນາະ ການຢູ່ການເຮັດທຳມະຊາດ ມາເບິ່ງສວນນ້ອຍໆຂອງສາວກຽວເນາະທຸກຄົນເນາະ. ມື້ນີ້ກໍເຮົາກໍຊິມາເກັບຜັກເກັບຫຍ້າຕາມປະສາ ມີຫຍັງກໍເກັບເນາະ. ອັນນີ້ກໍຜັກອີ່ຕູບໍທຸກຄົນເອີ້ນ. ເຮົາກໍມາເກັບຫອມ ຫອມບົວເນາະ ຫອມປ້ອມນີ້ຍັງນ້ອຍຢູ່ເນາະ ຍັງກິນບໍ່ໄດ້ເທື່ອເນາະທຸກຄົນເນາະ. ແລ້ວກໍເຮົາກໍມາເກັບຜັກບົ້ງ ເອົາໄປໃສ່ຕົ້ມໝີ່ກິນເນາະທຸກຄົນເນາະ ແຊບໆ. ຜູ້ໃດມັກຄືສາວກຽວບໍ່ທຸກຄົນ? ເວລາຕົ້ມໃສ່ໝີ່ຫັ້ນນະ ໂຄດແຊບເລີຍໃດ໋. ອັນນີ້ເຮົາກໍມາເກັບໝາກຖົ່ວເນາະ ໝາກຖົ່ວນີ້ບໍ່ໄດ້ປູກເອງເດີທຸກຄົນ ມັນອອກມາເອງເນາະທຸກຄົນ ແຕ່ວ່າກໍພໍໄດ້ກິນຢູ່ເດີ ໄດ້ກິນຫຼາຍຄັບແລ້ວເນາະທຸກຄົນເນາະ ກັບກິນກັບໝີ່. ອັນນີ້ກໍມາໂຊດອກດາວເຮືອງ ດາວເຮືອງໃຫ້ທຸກຄົນເບິ່ງນະທຸກຄົນເນາະ ແມ່ນບໍ່ວະ ດອກ ເວົ້າຖືກແລ້ວບໍ່ວະທຸກຄົນ? ເຮົາກໍຊິມາເດັດຈັກດອກໜຶ່ງຊະເນາະທຸກຄົນເນາະ ຫຼືວ່າສອງດອກກໍດີເນາະທຸກຄົນ ເພາະວ່າສາວກຽວນີ້ຈະເປັນຄົນມັກດອກໄມ້ແຮງໆທຸກຄົນ. ແລ້ວກໍເຮົາກໍຊິໃສ່ກະນ້ອຍໆ ເຮົາກໍຂຶ້ນລະ ພໍດີລະອີກກັບລະ. ອັນນີ້ກໍມາຊົມວິວທຳມະຊາດໃຫ້ພີ່ນ້ອງເບິ່ງເນາະ. ພີ່ນ້ອງທາງບ້ານອາກາດໜາວລະບໍ່? ທາງນີ້ເລີ່ມໜາວເລີ່ມເຢັນລະເດີ ຕອນເຊົ້າກັບຕອນແລງນະທຸກຄົນ. ອັນນີ້ເຮົາກໍເກັບແລ້ວລະຊິຂຶ້ນໄປເນາະ ແຕ່ວ່າກໍຢາກໄດ້ຫົວສີໄຄເນາະ ຊິເກັບຫົວສີໄຄໄປໃສ່ແກງນະທຸກຄົນ. ແລ້ວເຮົາກໍລຽບຮ້ອຍ ແລ້ວກໍມາໂຊວິວໃຫ້ພີ່ນ້ອງເບິ່ງອີກ ໃຫ້ FC ເບິ່ງນະທຸກຄົນເນາະ.